ປະເທດລາວກຳລັງຈະກາຍເປັນພື້ນທີ່ຫຼົບໄພຂອງແກ້ງສະແກມເມີຂ້າມຊາດຫຼືບໍ່? ໃນໄລຍະນີ້ຫຼາຍຄົນເລີ່ມຕັ້ງຄຳຖາມວ່າ ເປັນຫຍັງຊື່ປະເທດລາວຈຶ່ງຖືກເວົ້າເຖິງໃນສື່ຕ່າງປະເທດຫຼາຍຂຶ້ນໃນເລື່ອງຂ່າວອາຊະຍາກຳຂ້າມຊາດ, ໂດຍສະເພາະແກ້ງຄໍເຊັນເຕີ ຫຼື ແກ້ງສະແກມເມີອອນລາຍ ທີ່ເຄີຍຢູ່ໃນກຳປູເຈຍ ແລະ ມຽນມາ, ເພາະຫຼັງຈາກສອງປະເທດດັ່ງກ່າວຖືກປາບປາມ ແລະ ຈັບກຸມຢ່າງໜັກ, ແກ້ງນີ້ກໍເລີ່ມຊອກຫາພື້ນທີ່ໃໝ່ທີ່ມີການຄວບຄຸມໜ້ອຍກວ່າ ແລະ ເບິ່ງຄືກັບວ່າລາວກຳລັງຈະກາຍເປັນພື້ນທີ່ແບບນັ້ນ. ສປປ ລາວ ເປັນປະເທດທີ່ມີຊາຍແດນຕິດກັບຫຼາຍປະເທດ, ທັງໄທ, ມຽນມາ, ຈີນ ແລະ ຫວຽດນາມ. ມີພື້ນທີ່ຊາຍແດນຫຼາຍຈຸດ, ໂດຍສະເພາະເຂດເສດຖະກິດພິເສດ ຫຼື ພື້ນທີ່ທີ່ມີນັກລົງທຶນຕ່າງປະເທດເຂົ້າມາ. ມີຄວາມຄ້າຍຄືກັບສິ່ງທີ່ເຄີຍເກີດຂຶ້ນໃນຊີຫານຸວິວຂອງກຳປູເຈຍ, ນັ້ນກໍຄືການເຕີບໂຕຂອງກິດຈະການທີ່ຢູ່ໃນເງົາມືດ, ໂດຍສະເພາະທັງຄາສິໂນ, ການພະນັນອອນລາຍ ແລະ ຕອນນີ້ແມ່ນສູນສະແກມອອນລາຍທີ່ຕົວະຄົນໃຫ້ລົງທຶນ ຫຼື ການເຮັດວຽກຈອມປອມ. ເຊິ່ງບາງກໍລະນີກໍໃຊ້ແຮງງານບັງຄັບ. ຄົນທີ່ຖືກຕົວະອາດຈະຖືກຍຶດເອກະສານ, ໂທລະສັບ ຫຼື ຖືກກັກບໍ່ໃຫ້ອອກໄປໃສ. ໃນບາງກໍລະນີທີ່ຖືກເປີດເຜີຍໃນຂ່າວຈາກເພື່ອນບ້ານໃນຮູບແບບຄ້າຍຄືກັນ ເຊັ່ນ ແກ້ງນີ້ຈະຊວນຄົນທີ່ກຳລັງຊອກວຽກໃຫ້ເດີນທາງໄປເປີດບັນຊີທະນາຄານຢູ່ຝັ່ງລາວ ໂດຍອ້າງວ່າຈະໄດ້ເງິນຕອບແທນ, ແຕ່ເມື່ອໄປຮອດກັບຖືກຍຶດບັດ ATM ແລະ ປຶ້ມບັນຊີ, ແລ້ວບັນຊີເຫຼົ່ານັ້ນກໍຖືກໃຊ້ຟອກເງິນ ຫຼື ເອົາໄປຕົວະຄົນອື່ນຕໍ່. ຫຼາຍຄົນຕ້ອງເສຍເງິນໄຖ່ຕົວເອງກັບປະເທດ, ເງິນທີ່ອ້າງວ່າຈະໄດ້ກັບກາຍເປັນໜີ້ສິນ. ພາບລວມທັງໝົດນີ້ບໍ່ໄດ້ໝາຍຄວາມວ່າລາວຈະກາຍເປັນປະເທດຂອງສະແກມເມີ, ແຕ່ບອກໄດ້ວ່າມີຄວາມສ່ຽງສູງຂຶ້ນເລື້ອຍໆ, ເພາະພື້ນທີ່ບາງແຫ່ງຢູ່ພາຍໃຕ້ອິດທິພົນຂອງກຸ່ມທຶນຈາກຕ່າງປະເທດ, ໂດຍສະເພາະແມ່ນຈີນເທົາ, ເຊິ່ງມີອຳນາດຫຼາຍກວ່າທາງການ ຫຼື ລັດໃນທາງປະຕິບັດ. ເຈົ້າໜ້າທີ່ໃນບາງພື້ນທີ່, ບາງພາກສ່ວນອາດຄວບຄຸມບໍ່ທົ່ວເຖິງ ແລະ ລະບົບກົດໝາຍທີ່ຍັງບໍ່ທັນແຂງແຮງ ກໍຍິ່ງເປັນຊ່ອງທາງໃຫ້ເຄືອຂ່າຍພວກນີ້ແຊກຊຶມເຂົ້າໄດ້ງ່າຍ. ແຕ່ສິ່ງທີ່ໜ້າເປັນຫ່ວງຄືການຍ້າຍຖານຂອງແກ້ງນີ້ບໍ່ໄດ້ຢຸດຢູ່ແຕ່ປະເທດໃດປະເທດໜຶ່ງ. ພໍກຳປູເຈຍຖືກປາບປາມ, ແກ້ງສະແກມເມີກໍຂ້າມໄປລາວ. ຖ້າລາວເລີ່ມກົດດັນ, ພວກເຂົາກໍແຄ່ຂ້າມໄປປະເທດອື່ນໃນອາຊຽນແທນ. ການແກ້ໄຂບັນຫານີ້ຈຶ່ງບໍ່ແມ່ນເລື່ອງຂອງປະເທດໃດປະເທດໜຶ່ງ, ແຕ່ຕ້ອງອາໄສຄວາມຮ່ວມມືລະດັບພາກພື້ນ, ທັງການກວດສອບເງິນຜິດກົດໝາຍ, ການຄຸ້ມຄອງຜູ້ເຄາະຮ້າຍ ແລະ ການແລກປ່ຽນຂໍ້ມູນລະຫວ່າງເຈົ້າໜ້າທີ່. ສິ່ງທີ່ປະຊາຊົນຄວນຮູ້ຄື ແກ້ງສະແກມເມີນີ້ບໍ່ແມ່ນເລື່ອງໄກຕົວ. ການຫຼອກລວງອອນລາຍໃນມື້ນີ້ບໍ່ໄດ້ເປັນພຽງແຕ່ຂໍ້ຄວາມຕົ້ມຕຸນໃນໂທລະສັບ, ແຕ່ມັນມີລະບົບໃຫຍ່ທີ່ຢູ່ເບື້ອງຫຼັງ. ມີຄົນຖືກຕົວະໃຫ້ເຮັດວຽກ, ມີເງິນໝູນວຽນຫຼາຍພັນລ້ານ ແລະ ທຸກເທື່ອທີ່ມີຄົນຕົກເປັນເຫຍື່ອ ກໍຄືເຊື້ອໄຟທີ່ເຮັດໃຫ້ລະບົບນີ້ຢູ່ລອດຕໍ່ໄປ. ຄຳຖາມຄື ປະເທດລາວພ້ອມແລ້ວບໍ່ ທີ່ຈະປ້ອງກັນບໍ່ໃຫ້ພື້ນທີ່ຂອງຕົນເອງຖືກໃຊ້ເປັນບ່ອນຊຸກເຊື່ອງຂອງອາຊະຍາກຳຮູບແບບໃໝ່? ເພາະຊື່ສຽງຂອງລາວໃນເຂດເສດຖະກິດສາມຫຼ່ຽມຄຳ ກໍຍັງຖືກຈັບຕາໃນລະດັບສາກົນ ແລະ ມີສາຍາວ່າເປັນລາສເວກັສໃນລາວ ທີ່ເຕັມໄປດ້ວຍອາຊະຍາກຳ. ແຕ່ທີ່ຜ່ານມາ, ເຈົ້າໜ້າທີ່ຝັ່ງລາວຮ່ວມກັບປະເທດເພື່ອນບ້ານ ກໍໄດ້ຮ່ວມກັນປາບປາມແກ້ງສະແກມເມີໃນພື້ນທີ່ດັ່ງກ່າວເຊັ່ນກັນ ແລະ ຫວັງວ່າທັງກົດໝາຍ ແລະ ເຈົ້າໜ້າທີ່ລັດຂອງເຮົາ ຈະຊ່ວຍກັນປາບປາມບໍ່ໃຫ້ກຸ່ມນີ້ຕັ້ງຕົວ, ສ້ອງສຸມ ແລະ ຕັ້ງພື້ນທີ່ໃໝ່ໃນປະເທດລາວໄດ້ໃນຕໍ່ໄປໃນອະນາຄົດ. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດເລື່ອງລາວດີໆແບບນີ້ໃນຄລິບຕໍ່ໄປ. ສຳລັບມື້ນີ້, ສະບາຍດີ.